ສະບາຍດີພໍ່ແມ່ພີ່ນ້ອງ, ສຳລັບມື້ນີ້ບ່າວນ້ອຍຊິມານຳສະເໜີເມນູທີ່ມີຊື່ວ່າ ເລືອດແປ້ງໃສ່ເປັດພີ່ນ້ອງ. ເມນູນີ້ຕາມທີ່ຂ້າພະເຈົ້າສຶກສາມາແມ່ນມາແຕ່ຫວຽດນາມພີ່ນ້ອງ, ເພາະວ່າຊື່ດັ້ງເດີມຂອງເມນູນີ້ແມ່ນກັນພີ່ນ້ອງ, ຖືວ່າຄົນຫວຽດນາມ ຫຼືວ່າຄົນລາວມັກຈະເອີ້ນວ່າກັນເປັດໃນສະໄໝກ່ອນ, ແຕ່ປັດຈຸບັນເພິ່ນເອີ້ນວ່າເລືອດແປ້ງພີ່ນ້ອງ. ມື້ນີ້ເຮົາໄດ້ໃສ່ມາພີ່ນ້ອງ, ໃສ່ເປັດ ຖືວ່າເຮົາກໍຜ່າເປັນທີ່ລຽບຮ້ອຍ, ລ້າງທຳຄວາມສະອາດ ແລ້ວເຮົາກໍມາຂົ້ວພີ່ນ້ອງ. ຂົ້ວແລ້ວກໍມາຊອຍພີ່ນ້ອງ, ຊອຍເປັນຕອນຊ່ຳພໍດີຄຳພີ່ນ້ອງ. ຫຼັງຈາກຫັ້ນເຮົາກໍມາທຳການປຸງລົດພີ່ນ້ອງ, ເຮົາກໍໃສ່ພິກຂົ້ວລົງໄປ, ຫຼັງຈາກຫັ້ນກໍໃສ່ຜົງຊູລົດ ຫຼືວ່າແປ້ງນົວນັ້ນເອງ. ໃສ່ເຂົ້າຂົ້ວພີ່ນ້ອງ ແລ້ວກໍຄົນເລ ຄົນເລໃຫ້ມັນເຂົ້າກັນ. ຖືວ່າໃສ່ເປັດນີ້ກໍແມ່ນໃສ່ເປັດບ້ານເຮົາເດີພີ່ນ້ອງເດີ. ສຳລັບຜັກນີ້ກໍຊິມີຫອມປົ່ນ ຫອມລາບ ຫອມໝາກຖົ່ວ ພິກດິບ ຖົ່ວດິນໄວ້ກິນກັບກະປິພີ່ນ້ອງ, ຖືວ່າເຂົ້າກັນດີ. ເອົາ ຫຼັງຈາກເຮົາປຸງລົດ ເຮົາກໍມາເທໃສ່ຖາດພີ່ນ້ອງ. ຍາຍເຮັດ ມັກຕອນໜາກໍໃສ່ໜາ ມັກຕອນບາງໆກໍໃສ່ບາງໆພີ່ນ້ອງ. ເຮົາຢາຍໃຫ້ມັນລຽບຮ້ອຍແລ້ວ ເຮົາກໍຊິມາກຽມຫອມ ກຽມຫຍັງ ກຽມຫົວສີໄຄພີ່ນ້ອງ. ຫຼັງຈາກນັ້ນເຮົາກໍຊິມາເທເລືອດເນາະ. ສຳລັບເລືອດມັນກໍຈະມີຄວາມເຄັມ ມີນ້ຳປາໃນຫັ້ນຫຼາຍພໍສົມຄວນ, ເຮົາກໍເຕີມນ້ຳລົງໄປ. ເຕີມນ້ຳກໍຊິປະມານ 1/2 ຂອງເລືອດເນາະ, ໃສ່ນ້ຳສອງສ່ວນ ແລ້ວກໍຊິມເບິ່ງວ່າມັນເຄັມບໍ່, ຄັນມັນເຄັມກໍເຕີມໃສ່ໃຫ້ມັນນົວພໍດີ ແລ້ວກໍເທບາດນີ້. ຖືວ່າເລືອດນີ້ກໍເປັນເລືອດສົດໆເດ້ພີ່ນ້ອງເນາະ, ຖືວ່າເຮົາຈະບໍ່ໃຫ້ເລືອດດົນເນາະ, ຖືວ່າເຮົານ້ຳຟົດແລ້ວເຮົາກໍປາດເອົາເລືອດເລີຍ. ເຮົາເທມັນກໍຊິເປັນວຸ້ນພີ່ນ້ອງ. ເຮົາສັງເກດເບິ່ງວ່າເຮົາຫວ່ານໃນຖົ່ວດິນລົງ ຖືວ່າມັນບໍ່ຈົມລົງ ກໍຖືວ່າເລືອດເປັນວຸ້ນແລ້ວພີ່ນ້ອງ. ເຮົາກໍຊິໂຮຍຖົ່ວດິນ ແລ້ວກໍໂຮຍຜັກແລ້ວບາດນີ້, ໂຮຍຫອມໂຮຍຫຍັງໃສ່ພີ່ນ້ອງ ເພື່ອດັບຄາວພີ່ນ້ອງ. ຕ້ອງໃສ່ຫອມຫຼາຍໆເດີ ເມນູນີ້ຂາດບໍ່ໄດ້ແມ່ນຫົວສີໄຄ. ໃສ່ຢາຍບາງໆພີ່ນ້ອງ. ຫຼັງຈາກຫັ້ນກໍເປັນອັນສຳເລັດເສັດສິ້ນໄດ໋ບາດນີ້, ຊິພ້ອມເສີບພ້ອມຮັບປະທານພີ່ນ້ອງ. ສຳລັບເມນູເລືອດແປ້ງ ຫຼືວ່າກັນເປັດນີ້ກໍ ຫ້ວຍ ຖືວ່າພໍ່ແມ່ເພິ່ນພາກິນມາຕັ້ງແຕ່ພຸ້ນແຫຼະ, ແຕ່ຄາວສະໄໝຫວຽດນາມເພິ່ນເຂົ້າມາຢູ່ໃນລາວເນາະ, ເພິ່ນກະຖືວ່າຄົນລາວເພິ່ນກໍນຳມາແປເປັນພາສາລາວ ກໍເອີ້ນເມນູນີ້ວ່າເລືອດແປ້ງເປັດພີ່ນ້ອງ. ອັນນີ້ແມ່ນເລືອດແປ້ງໃສ່ເປັດເດີພີ່ນ້ອງ. ມາໆ.